ເອົາ ກາບທັກທາຍສະບາຍດີພີ່ນ້ອງ ບໍ່ວ່າຊິເປັນທັງຝັ່ງລາວຝັ່ງໄທ ທັງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ເຮົາວ່າຊິໄປເບິ່ງນ້ຳແກງ ເພິ່ນວ່ານ້ຳແກງຂຶ້ນຫຼາຍ ນ້ຳເຊຍູ້ຂຶ້ນມາ ນ້ຳຫ້ວຍນ້ອຍຕ່າງໆ ມັນແຕກແກງເບິດ ເພິ່ນວ່າ. ເຮົາຊິໄປເບິ່ງບ່ອນເຮົາຊິໄປໃສ່ມອງ ພີ່ນ້ອງເອີຍ. ຄັນນ້ຳມັນແຕກແກງຂຶ້ນຫຼາຍນີ້ ເຮົາກໍຊິເອົາມອງມາໃສ່ ແລ້ວເຮົາຊິໄປເບິ່ງ. ພໍດີເຮົາກາຍທາງມາ ເຮົາເຫັນກອງຫີນໂຕນີ້ ພີ່ນ້ອງເອີຍ. ເຮົາກໍເລີຍແວ່ມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ກອງຫີນໂຕນີ້. ຫີນກອງນີ້ບໍ່ແມ່ນມື້ນີ້ມື້ວານ ພີ່ນ້ອງເອີຍ ແຕ່ດົນແລ້ວເດ້. ແຕ່ເຮົາຍັງນ້ອຍນີ້ກໍເຫັນເນາະ ມັນມາແຕ່ໃສ ກອງຫີນກອງນີ້. ອາຍຸນີ້ ຫີນກອງນີ້ປະມານ 100 ປີ ຫຼືວ່າ 100 ກວ່າປີແຫຼະ. ເຂົາເຈົ້າເອົາຫີນມາກອງໄວ້ ແຕ່ສະໄໝພໍ່ແມ່ເຮົາພຸ້ນໃດ໋ນີ້ ເພິ່ນເອົາມາກອງໄວ້ ພີ່ນ້ອງເອີຍ. ເພາະວ່າເພິ່ນເອົາມາກອງບູຊາ ເວລາເພິ່ນອອກຈາກບ້ານເພິ່ນຊິລົງເຊ. ອັນນີ້ຄືທາງເພິ່ນທ່ຽວ ທາງຄົນ ສະໄໝທາງຄົນແຕ່ກີ້ທ່ຽວລັດນະ ລົງເຊຫາຢູ່ຫາກິນ. ເພິ່ນຈະເກັບກ້ອນຫີນນີ້ມາບູຊາ ຂອບບອກເຈົ້າຖິ່ນເຈົ້າຖານ ໄປບໍ່ໃຫ້ເຈັບຂາ ມາບໍ່ໃຫ້ເຈັບແຂ້ງ. ເພິ່ນຈະຫາເກັບເອົາຫີນນີ້ມາກອງໄວ້ ໝາຍຄວາມວ່າບູຊາ ຂອບບອກສິ່ງສັກສິດທີ່ສະຖິດຢູ່ບໍລິເວນນີ້ ໃຫ້ລູກຫຼານນີ້ເດີນທາງປອດໄພ ໄປມາສະດວກ. ເພິ່ນຈະຖິ້ມໃສ່ ແລ້ວກໍເພິ່ນກໍຍ່າງ ໃຜກາຍມາກໍຫາເກັບຫີນມາໃສ່ ໄປບໍ່ໃຫ້ເຈັບຂາ ມາບໍ່ໃຫ້ເຈັບແຂ້ງ. ທີ່ເຮົາເຫັນເສັ້ນທາງນ້ອຍໆນີ້ແມ່ນເສັ້ນທາງຄົນທ່ຽວແຕ່ສະໄໝກ່ອນ ມາແຕ່ບ້ານເຮົາ ທາງນັ້ນບ້ານເຮົາ ແລ້ວເພິ່ນຈະທ່ຽວມານີ້ ຜູ້ທີ່ຍ່າງລັດມານີ້ ເພິ່ນຈະເກັບຫີນນີ້ໂຮມກັນໄວ້ ຜູ້ໃດກາຍມາກໍຕ້ອງໄດ້ເກັບຫີນນີ້ໄວ້ບູຊາ. ຄືເຮົາມານີ້ເຮົາກໍເກັບຫີນກ້ອນນ້ອຍກ້ອນໃຫຍ່ກໍແລ້ວແຕ່ເນາະ. ເອົາ ໂອ້ ນີ້ໆໆ ມີຄົນມາບູຊາແລ້ວນີ້ ມີຄົນມາຂອບບອກແລ້ວນີ້. ເຂົາເຈົ້າໄປເຂົາເຈົ້າມານີ້ ນີ້ ເຂົາເຈົ້າເກັບອັນນີ້. ເອົາ ເຮົາກໍຊິບູຊາເພິ່ນຄືກັນ. ຂອບບອກເພິ່ນ. ຫັກເອົາໃບໄມ້ນີ້ແຫຼະເປັນດອກໄມ້ພີ່ນ້ອງ. ເອົາ ລູກຫຼານ ຂໍບູຊົມບູຊາ ໄປບໍ່ໃຫ້ເຈັບຂາ ມາບໍ່ໃຫ້ເຈັບແຂ້ງ. ຖິ້ມຫີນໃສ່ນຳພີ່ນ້ອງເອີຍ. ໄປບໍ່ໃຫ້ເຈັບຂາ ມາບໍ່ໃຫ້ເຈັບແຂ້ງ ຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໂຊກໝານລ່ຳລວຍ. ຊ່ອງເຮົາກະຂໍໃຫ້ເຕີບໂຕ ມີຄົນເຂົ້າມາເບິ່ງມາຕິດຕາມຫຼາຍໆເນາະ. ນີ້ ເພິ່ນກໍທ່ຽວຍ່າງໄປນີ້ພີ່ນ້ອງເອີຍ ນີ້ ຍັງເປັນຫົນທາງຢູ່ ທາງຄົນທ່ຽວແຕ່ສະໄໝກ່ອນພຸ້ນ ທ່ຽວລົງເຊ ໄປທຳມາຫາກິນ. ແຕ່ວ່າຕອນນີ້ບໍ່ຄ່ອຍມີຄົນມາເກັບຫີນມາຖິ້ມໃສ່ແລ້ວພີ່ນ້ອງເອີຍ ເພາະວ່າເຂົາເຈົ້າລ້ອມຮົ້ວອ້ອມໄວ້ເບິດ ພຸ້ນຫົນທາງຢູ່ນອກພຸ້ນ ບໍ່ມີຜູ້ໃດຊິເຂົ້າມາແລ້ວ. ຄົນລຸ້ນໃໝ່ນີ້ ຖືວ່າບໍ່ຄ່ອຍມີຜູ້ໃດມາເກັບບູຊາຫີນນີ້ແຕ່ໃດແລ້ວນີ້ ແຕ່ດົນແລ້ວພີ່ນ້ອງເອີຍ ທີ່ເພິ່ນມາເກັບບູຊາ. ສະໄໝຄຸມື້ນີ້ຄົນກາຍໄປກາຍມາກໍຂີ່ລົດ ກໍເລີຍບໍ່ໄດ້ແວ່ບູຊົມບູຊາພຸ້ນ ເພິ່ນທ່ຽວທາງເສັ້ນນັ້ນ ມີລ້ອມຮົ້ວໄວ້. ແຕ່ກ່ອນເພິ່ນທ່ຽວລັດນີ້ນີ້ ຍ່າງພີ່ນ້ອງເອີຍ ຍ່າງ ແຕ່ສະໄໝຍ່າງພຸ້ນແຫຼະ. ຊ່ວງມີລົດມີລາງຂີ່ນີ້ກໍຖືວ່າບໍ່ຄ່ອຍມີຄົນເຂົ້າມາ ມີກໍສ່ວນໜ້ອຍ. ຂີ້ຫີນນີ້ກໍຖືວ່າຍັງເດີມໆຢູ່ ກ່ອນມາໃສ່ໃໝ່ນີ້ບໍ່ມີ ເຫັນແຕ່ເພິ່ນເກັບດອກໄມ້ມາບູຊາສອງຄົນນະ ນີ້ຜູ້ໜຶ່ງນີ້ ແລ້ວກໍຫັ້ນແດ່ ໃໝ່ໆຢູ່ນີ້ ໂຕນີ້ປະມານວານນີ້ ໂຕນີ້ເຊົ້ານີ້ ໂຕນີ້ເຮົາບູຊາ. ກອງຫີນກອງນີ້ສູງປະມານພຽງແອວ ຄວາມຍາວນີ້ປະມານ 4 ແມັດ ກວ້າງປະມານແມັດປາຍ. ຖືວ່າແຕ່ຊ່ວງສະໄໝຄົນຍ່າງພຸ້ນແຫຼະພີ່ນ້ອງເອີຍ ເພິ່ນເກັບມາບູຊາ. ແຕ່ຕົ້ນນີ້ບໍ່ທັນໄດ້ເກີດ ແຕ່ກີ້ບໍ່ທັນມີຕົ້ນໄມ້ເລີຍ ແປນເລີຍ. ຢູ່ໃນນີ້ມັນຈະເປັນທາງສີ່ແຍກ ແຕ່ກໍມາແຕ່ທາງນັ້ນແດ່ ເພິ່ນຈະທ່ຽວອັນໃດລະ ຍັງເປັນທາງເກົ່າຢູ່ ທາງກຽນສະໄໝກ່ອນ. ມານີ້ເພິ່ນກໍຊິລົງໄປພຸ້ນ ມາຖິ້ມນີ້ ຖິ້ມຫີນໃສ່ພີ່ນ້ອງເອີຍ. ອັນນີ້ເປັນສິ່ງລຶກລັບແຕ່ສະໄໝກ່ອນ. ແຕ່ລະບ້ານແຕ່ລະບ່ອນອາດຈະມີຄືກັນພີ່ນ້ອງເອີຍ. ຄົນຕະກີ້ເພິ່ນເຊື່ອຖື ຖືວ່າເຄົາລົບນົບໄຫວ້ສິ່ງສັກສິດ. ຢູ່ນີ້ກໍບໍ່ໄກກັບບ້ານເຮົາ ປະມານກິໂລແມັດກວ່າໆ ຈາກບ້ານເຮົາມານີ້ ຖືວ່າເປັນທາງຜ່ານສະໄໝພໍ່ແມ່ເຮົານະ. ໄປ ໂອເຄພີ່ນ້ອງ ເຮົາກໍຊິລົງໄປພຸ້ນລະ ໄປເບິ່ງນ້ຳ ນ້ຳແກ່ງຂຶ້ນ. ຄັນມັນເປັນຕາເອົາມອງມາໃສ່ ມື້ແລງເຮົາກໍຊິມາໃສ່ມອງ. ເລາະມາທາງນີ້ ທຳເລດີພີ່ນ້ອງເອີຍ ມັນເປັນຫີນທຳມະຊາດ ມັນຊິເປັນຂຸຍຫີນໄປເລີຍ ຢູ່ຂ້າງທາງ. ລົງມາທາງນີ້ຈະເປັນເຫວ ເລາະໄປພຸ້ນ. ໂອ້ ທຳເລນີ້ກໍດີເດ້ ເໝາະກັບການມາຕັ້ງຣີສອດນີ້ຄັກຂະໜາດພີ່ນ້ອງເອີຍ. ແຖວນີ້ມີແຕ່ຫີນ ໂຕນັ້ນກໍເປັນພູຫີນນ້ອຍ ຂຶ້ນໄປຢູ່ຫັ້ນຄືຊິຊົມວິວເຫັນເບິດເລີຍນະ ຫີນກ້ອນນະ. ແຕ່ເສຍດາຍແຖວນີ້ ເຂົາເຈົ້າມາຖິ້ມຂະຫຍະໃສ່ ມີແຕ່ແກ້ວແຕກທັງນັ້ນເລີຍ. ນີ້ທາງ ເສັ້ນທາງ ເຂົາເຈົ້າມາຖິ້ມໃສ່ ປາໂທ້ ມີແຕ່ກວດແກ້ວຊະເລີຍ. ຄັນເວົ້າເລື່ອງມາຕັ້ງຣີສອດນີ້ກໍ ໂອ້ ຄັກຂະໜາດເລີຍ. ລົງໄປທາງນັ້ນເປັນເຊ ພະລານຫີນໂຕນີ້ບໍ່ຍາກປູພື້ນເລີຍ. ຊິເປັນທາງລົງເຊ. ໂຕນີ້ເປັນໜ້າຜາຫີນ. ພີ້ ຂະຫຍະມີແຕ່ກວດແກ້ວທັງນັ້ນເລີຍ. ເປັນຕາຢ້ານພີ່ນ້ອງ ເປັນຕາຢ້ານມັນປັກຕີນ. ສະໄໝຕະກີ້ເພິ່ນຈະຍ່າງລັດເລີຍ ຍ່າງລັດລົງເຫວ ລົງໄປເຊເລີຍ. ເພາະວ່າໃຊ້ຍ່າງ ຄົນຍ່າງໄດ້ໄປໃສກໍໄດ້ ແຕ່ປັດຈຸບັນນີ້ເພິ່ນຈະທາງທ່ຽວເລາະ ເລາະທາງເທິງດານຜານີ້ ທາງລົດໄປ. ແຖວນີ້ມັນຈະເປັນປ່າຊ້າຕາຍໂຫງ ເພາະວ່າຄົນຖືກປືນຖືກຜາສະໄໝກ່ອນເພິ່ນຈະເອົາມາໄວ້ນີ້ ເອົາກະດູກເອົາຫຍັງ ແກັດກະດູກມາໄວ້ນຳຖ້ຳຫີນ. ໄປຫັ້ນກະບ່ອນຝັງສົບຄົນຕາຍໂຫງ. ລາະໄປອີກ ບໍ່ທັນໄດ້ຮອດບ່ອນນ້ຳແກງຢູ່. ເປັນຄຸຍຫີນ ມີແຕ່ກ້ອນຫີນສະຫຼັບຊັບຊ້ອນ. ໂອ້ ມີຖຽງໄຮ່ຖຽງນາເພິ່ນມາຢູ່ພີ້ ປາໂທ້ ມີລົດມີຫຍັງຄັກແນ່. ໂອ້ ບ່ອນນີ້ປຸກກະຕອບຢູ່ເຢັນຄັກເນາະ. ໂອ້ ມາຢູ່ພີ້ແລ້ວບໍ່? ນ້ຳຂຶ້ນບໍ່? ເຂົາວ່ານ້ຳຂຶ້ນ. ຮະ? ໂອ້ ບໍ່ໄດ້ໃສ່ມອງໃສ່ຫຍັງບໍ່? ຄືວ່າປາຂຶ້ນ. ແຕ່ບ່ອນເພິ່ນຢູ່ຄັກອີ່ຫຼີເນາະ. ເອີຍ ເສຍຕອງ ເສຍຕອງ ພີ່ນ້ອງເອີຍ ພຸ້ນ ລົດເພິ່ນກໍໄດ້ ຄັນບັກໃຫຍ່ໜຶ່ງ. ໂອ້ ນອນຢູ່ໜ້າປະຈຳເນາະ. ໂອ້ ບ່ອນລາວຢູ່ນີ້ຄັກອີ່ຫຼີ ເປັນຫີນເນາະ. ເອີຍ ມານອນເຢັນຫຼິ້ນຢູ່ພີ້ຄັກເລີຍນີ້. ໂອ້ ລ້ຽງນົກອີ່ຫຍັງລະ ນົກກະທາບໍ່ນະ? ໂອ້ຍ ເບິ່ງ ຂຶ້ນມາຊົມວິວກ່ອນ. ໂຕຄັກອີ່ຫຼີ ພະລານຫີນໂຕນັ້ນປຸກກະຕອບນ້ອຍຢູ່ບາດນີ້. ເຮັດຄອກແບ້ກໍໄດ້ເລື່ອງໄດ໋ ຢູ່ເທິງນີ້ເນາະ. ບ່ອນເພິ່ນຢູ່ຄັກອີ່ຫຼີ. ເຮົາແນມເຫັນນັ້ນນ້ຳແກງບໍ່ ຫຼືຜາຍເຈົ້າຫະ? ຜາຍແຫຼະ ນ້ຳແກງຖ້ວມ. ໂອ້ ໂອ້ ກ້ອນຫີນເປັນກ້ອນບັກໃຫຍ່ ບັກໃຫຍ່ເລີຍ. ເອົາຖຽງນ້ອຍມາຕັ້ງໄວ້ພີ້ນີ້ ບ່ອນນັ່ງເຢັນນີ້ຄັກຂະໜາດໃດ໋ນີ້. ຮົ່ມບົກເລີຍ ບ່ອນເພິ່ນຢູ່ກໍໄດ້. ອັນນັ້ນນົກກະທາ. ວ້າ ແຕ່ບ່ອນເພິ່ນຢູ່ຄັກຂະໜາດ ພີ່ນ້ອງເອີຍ. ເອົາລານຫີນນີ້ກ້ອນບັກໃຫຍ່ ຄັນແມ່ນວ່າມາຕັ້ງເຮັດກະຕອບນ້ອຍຢູ່ນີ້ ມຸງຫຍ້າອີກ ເຢັນເຂົ້າທ່າຂະໜາດ ຢູ່ຮົ່ມບົກ. ຄວາມສູງຂອງກ້ອນຫີນນີ້ຖ້ວມຫົວເດ້ນີ້ ຫີນກ້ອນນີ້. ພໍດີຄວາມສູງອັນຫີນນີ້ສູງກວ່າຖຽງເນາະ. ມາເບິ່ງນີ້ ສູງກວ່າຖຽງຊ່ຳນີ້. ໂອ້ໂຕ ຫ້ວຍ ຊື້ແລ້ວ ຄັນເອົາໄປໄດ້ນີ້ ເອົາເມືອເຮືອນໃຫ້ນີ້ ເອົາແລ້ວຫີນກ້ອນນີ້. ປາໂຕ ເອົາໄປຕັ້ງໄວ້ເຮືອນໂລດນີ້ ຄັກອີ່ຫຼີ ເຮັດກະຕອບນ້ອຍຢູ່. ຫີນທຳມະຊາດ ສາຍຄຸຍຫີນຂຶ້ນໄປພຸ້ນແມ່ນເບິດ. ນີ້ບ່ອນເຮົາຢືນນີ້ສູງສ່ຳກັນກັບຖຽງນາເພິ່ນນີ້. ໂອ້ ຕົ້ນນີ້ຕົ້ນສະທ້ອນ ຕົ້ນນີ້. ແຖວລີຂາເດ້ ເປັນໃດ ຖ້ວມໝົດບໍ່? ໂອ້ ມັນຢູ່ຮອດຊົນປະທານບໍ່? ໂອ້ ຖ້ວມບໍ່ຊົນປະທານ ຫຼືຍັງ? ຍັງໄດ້ໄຕ່ຢູ່ເນາະ. ພໍດີເຮົາຊິໄປເລາະເບິ່ງຊົນປະທານນຳ. ໂອ້ ຄືວ່ານອນເຝົ້າປາ ບໍ່ໄດ້ໃສ່ປາເນາະ ບໍ່ໄດ້ເອົາເນາະ. ເນາະ ບໍ່ເຄີຍຫາເນາະ ແລ້ວບໍ່ຈັກຫຼາຍ. ໂອ້ ໂຕະເພິ່ນເອົາມາແຕ່ບ້ານ ໃນໂຕະປູນອັນນີ້. ແທ້ງນ້ຳຄັກແນ່ເນາະ ໃສ່ອັນໂຊລາເຊວໄດ້ເນາະ ພຸ້ນ ໃສ່ແທ້ງນ້ຳເລີຍ ໂຊລາເຊວ ໃສ່ແຜ່ນໂຊລາເຊວນີ້ກໍແມ່ນນີ້ ນີ້ບໍ່ ໃສ່ແຜ່ນນີ້ບໍ່ ຫຼືທັງສອງບ່ອນບໍ່? ນີ້ ໃສ່ແຜງ ພຸ້ນ ແຜ່ນໜຶ່ງກໍແມ່ນ. ຢູ່ສວນກໍມີ ສະດວກສະບາຍເນາະ ສ່ຳໃຊ້ໄຟຟ້າຄືກັນເນາະ. ໂອ້ ຢູ່ພຸ້ນຫົກແຜ່ນພຸ້ນ. ໂອ້ ອຸດົມສົມບູນບ່ອນເພິ່ນຢູ່. ໄປ ຊິໄປເບິ່ງນ້ຳແກງກ່ອນ ຈັ່ງຊິເລາະໄປເບິ່ງຊົນລະປະທານ. ໂອ້ ມັນລຶ້ງແລ້ວບໍ່ຢ້ານເນາະ. ໄປ ປາສາດໄຕ້ຮຸງໃນນີ້ ບ່ອນເຮົາກາຍມານີ້ເນາະ. ຈັກສົບແລ້ວຢູ່ຫັ້ນ ຫຼາຍເຕີບແລ້ວເນາະ. ໂອ້ ຢູ່ໃກ້ໆກັນເນາະ ຈາກຖຽງເຈົ້າໄປປະມານໄດ້ບໍ່ 300 ແມັດ ປະມານນີ້ເນາະ. ບໍ່ຮອດຈ້ະ 100 ກວ່າແມັດ. ປານນັ້ນຍັງບໍ່ຢ້ານເນາະ ມັນລຶ້ງແລ້ວຄືວ່າແຫຼະເນາະ. ເພິ່ນບໍ່ໄດ້ມາບອກເລກບໍ່? ໄດ້ວ່າບອກເລກແລ້ວບອກກັນແດ່ເດ້. ບໍ່ມາ. ໂອ້ ເນາະ. ໂອ້ ຖາມທາງນະ. ແຕ່ວ່າບອກລາວວ່າ ທາງມັນເປັນທາງນີ້ເດີ ທາງລົງເຊເດີ ພຸ້ນທາງເມືອບ້ານເມືອທາງ ມິດເລີຍບາດນີ້ ມິດເລີຍເນາະ. ໂອ້ໂຕ ນ້ຳເຊພີ່ນ້ອງເອີຍ ມັນຂຶ້ນ ມັນຍູ້ມາຈາກເຊ ອັນນີ້ຊິເປັນຫ້ວຍ ເປັນຮ່ອງ ໃນບ່ອນເຮົາແນມເຫັນເກາະໄມ້ໄຜ່ ໄຜ່ເຊ ມັນຍູ້ຂຶ້ນມາ ອັນນີ້ຊິເປັນຜາຍເພິ່ນນີ້ ແຕ່ວ່ານ້ຳແຕກແກ່ງຖ້ວມເລີຍ. ໂອ້ ໂຕ ເຮົາຊິມາໃສ່ມອງນີ້ ມື້ແລງມາໃສ່ມອງດັກໄວ້ນີ້ ເປັນຕາຖືກຢູ່ເດ້ນີ້. ໄປ ໂອເຄ ພີ່ນ້ອງເອີຍ ຊິກັບເມືອທາງເກົ່າພຸ້ນແຫຼະ ໄປເບິ່ງຊົນລະປະທານ ຊົນລະປະທານບ້ານເຮົາ ຕັນຢູ່ຫ້ວຍໃຫຍ່ເລີຍ. ໄປ ເຮົາຊິພາພີ່ນ້ອງໄປເບິ່ງຊົນລະປະທານບ້ານເຮົາ ເຂົາເຈົ້າຕັນຫ້ວຍ. ໂອ້ ນີ້ເດ້ ໂອ້ ໝານບໍ່ ໝານບໍ່? ໂອ້ ເພິ່ນມາລັດປາພີ່ນ້ອງເອີຍ. ນ້ຳຍັງຂຶ້ນຢູ່ບໍ່ນີ້? ອັນນີ້ຊົນລະປະທານບ້ານເຮົາ ນ້ຳຍູ້ຂຶ້ນມາໃກ້ຊິຖ້ວມຫຼັງມັນແລ້ວເນາະ. ໄດ້ຈັກໂຕລະປານະ? ເອົາມອງມາໃສ່ເບິ່ງໄດ້ເລື່ອງບໍ່ຈັກເນາະ. ເປັນຕາຖືກຢູ່ເດ້ ເພາະວ່ານ້ຳມັນບໍ່ໄຫຼແຮງເນາະ ນ້ຳນິ່ງພີ່ນ້ອງເອີຍ. ຊົນລະປະທານບ້ານເຮົານີ້ ຄວາມຍາວນີ້ປະມານໄດ້ບໍ່ 30 ແມັດເນາະ ອາດຈະໄດ້ເນາະ ຄວາມຍາວຂອງຊົນລະປະທານ ແບບເພິ່ນໃສ່ປິດເປີດ. ຄວາມຍາວປະມານ 25 ຫາ 30 ແມັດ ຄວາມກວ້າງນີ້ປະມານ 60 ຊັງ 60 ເຊັນເນາະ ໄດ້ເດ້ ປະມານ 60 ເຊັນ. ໂອ້ ນີ້ເພິ່ນປ່ອຍນ້ຳອອກສອງປ່ອງເນາະ ນີ້ເດ້ປ່ອງນະ. ໂອ້ ໄຕ່ຂົວບໍ່ ນີ້ປ່ອງໜຶ່ງຕົວນີ້ ບໍ່ຖືກບໍ່ບາງອັນນະ? ໂອ້ຍ ເຮັດຈູລູເລີຍເນາະ ຂາ ຕົວນີ້ແຫຼະມີບັນຫາ ຢ້ານມັນຊິພາຂາດເນາະ. ນີ້ ຕໍໄມ້ພີ່ນ້ອງເອີຍ ຕົ້ນເຕັມເລີຍ ມັນໄຫຼມາ ຕໍໄມ້ຍາງໄດ້ນີ້ເນາະ ອັດຈູລູເລີຍ. ຢ້ານຕົວນີ້ແຫຼະ ມັນໄຫຼບໍ່ສະດວກເລີຍ ຢ້ານມັນເຊາະ ໃສຄືວ່າມັນເຊາະດັນພື້ນ ນີ້ໆໆ ແຖວນີ້ ພີ້ ຢ້ານມັນດັນຕົວນີ້. ໃສປາ ໄດ້ບໍ່? ນີ້ແຫຼະ ບາດ ໂອ້ ປາເປົ້າບໍ່ນີ້? ເພິ່ນໄດ້ປາເປົ້າກັບປາຫຍັງ? ປາບູ ປາບູ. ຫ້ວຍ ປາບູກັບປາເປົ້າ ໂອ້ ຍັງບໍ່ມີແຕ່ປາແປກໆ ແຖວບ້ານເຮົາປີນີ້ ປາເປົ້າ ບໍ່ໄດ້ຄູ່ປີດອກປາ ອໍ ປາເປົ້ານີ້ແຫຼະ ກໍບໍ່ຄ່ອຍເຫັນປານໃດນີ້ ປາເປົ້ານີ້ ປາບູນີ້ເນາະ ເພິ່ນໃສ່ແຫຢາງ ຂ້ອຍວ່າມາກັກມອງນີ້ເປັນຕາໄດ້ຢູ່ນີ້ ກັກວາງໃຕ້ນີ້ເນາະ ນີ້ ຢູ່ບ່ອນນີ້ຄາ ເຈົ້າໃສ່ຢູ່ບໍ່ມອງ? ໃສ່. ມອງຈັກດາງເຈົ້າໃສ່? ສອງດາງ. ສອງດາງ ຖືກຢູ່ບໍ່ເຊົ້ານີ້? ບໍ່ ພວມໃສ່ ຫາກໍໃສ່. ແມ່ນ. ໃສ່ຍາມກາງເວັນບໍ່? ຍາມກາງເວັນນີ້ແຫຼະ. ໂຕນີ້ກໍເປັນຕາໃສ່ດີຢູ່ນີ້. ງົບປະມານເພິ່ນເຮັດຕອນນັ້ນ ໂອ້ຍ ເບິດຫຼາຍເຕີບເດ້ ມູນຄ່າເພິ່ນ. ໂອ້ ໄດ້ສະດວກສະບາຍເນາະ ອອກເມືອໄຮ່ມານາໄຕ່ເມືອນີ້ເນາະ. ເສຍແຕ່ວ່າເອົາລົດຈັກຂ້າມບໍ່ໄດ້ເນາະ ລົດຈັກນີ້ຂ້າມບໍ່ໄດ້ເລີຍ ມັນຄາພັກໂຕນີ້. ຄັນບໍ່ມີພັກໂຕນີ້ອາດຈະໄດ້ເນາະ ເອົາໄມ້ກາຍໆໄປເລີຍ. ກໍຊິບໍ່ກ້າ ບໍ່ກ້າຂີ່ ຈູງເອົາເນາະ ສ່ຳຍ່າງເດີ. ໂອ້ ເພິ່ນເຮັດກຳແພງກັ້ນໂຕນີ້ເນາະ. ງ່າຍແລ້ວຢູ່ ຄູ່ມືບໍ່ໄດ້ໃຊ້ບໍ່ມອງ? ບໍ່. ຫາກໍລອງໃຊ້ເບິ່ງມື້ນີ້. ມອງໃຫຍ່ແທ້ບໍ່? ບໍ່ ມອງ ສ່ຳ 2 ນິ້ວນີ້ບໍ່? ໂອ້ ເຈົ້າ ເຈົ້າ ເຈົ້າ. ໄປ ກັບກ່ອນນີ້ກໍໄດ້ຊັ້ນ. ໃຈ ຂອບໃຈ. ເບິ່ງເພິ່ນຕຶກປາ ພີ່ນ້ອງເອີຍ ໄດ້ປາບູສາມສີ່ໂຕ ກັບປາເປົ້າແດ່. ບາດນີ້ທ່າວັງແຂ້ຢູ່ຫວ່າງໃດ? ຢູ່ໃຕ້ບໍ່? ລຸ່ມພຸ້ນເນາະ ລຸ່ມລົງໄປຫັ້ນເນາະ. ແມ່ນແລ້ວ ພຸ້ນບ່ອນກົ້ນພາຍນັ້ນ. ໂອ້ ພາຍພະຍາບານຫັ້ນແຫຼະ ລົງໄປຫັ້ນ ລີຂາ ລີຂາ ເທິງລີຂາຂຶ້ນມາຈັ່ງທ່າວັງແຂ້ເນາະ. ບໍ່ແລ້ວ ລຸ່ມພຸ້ນນີ້ແຫຼະ ລີຂາກໍນີ້ແຫຼະ ລີຂາ. ທ່າວັງແຂ້ບໍ່ແມ່ນເທິງລີຂາຂຶ້ນມາບໍ່? ບໍ່. ວ່າບໍ່? ເທິງແລ້ວເວີຍ ເທິງໜ້ອຍໜຶ່ງ. ເທິງໜຶ່ງກໍນີ້ແຫຼະ. ນີ້ໂລດນະ ລົງໄປນີ້ ນີ້ ແມ່ນຊັ້ນ ນີ້ວ່ານີ້ ວ່າພຸ້ນໄດ້ແມ່ນບໍ່? ບໍ່ ບໍ່ ຈັ່ງວ່າ ໂຕບ່ອນຊົນລະປະທານເພິ່ນເຮັດນີ້ ເພິ່ນວ່າວັງເດືອນ 5 ນີ້ ຊິແມ່ນວັງນີ້ ວັງເດືອນ 5 ນີ້ ໃຕ້ວັງເດືອນ 5 ລົງໄປແລ້ວ ມັນເປັນທ່າວັງແຂ້. ບ້ານໜອງຄອນເຮົາໃຊ້ນ້ຳຢູ່ນີ້ແຫຼະ ແຕ່ກີ້ທ່າວັງແຂ້ ເທິງກິນເທິງອາບ ເພິ່ນເຫັນແຂ້ສະໄໝແຕ່ກີ້. ໂອ້ ເຮົາເລາະຂຶ້ນມາພີ້ ພີ້ ພີ່ນ້ອງເອີຍ ທ່າວັງແຂ້ມັນຢູ່ເທິງພີ້ ບໍ່ແມ່ນຢູ່ລຸ່ມ. ທ່າວັງແຂ້ມັນຢູ່ເທິງຊົນລະປະທານນີ້ ນີ້ ຄົນມາອາບ ມາເຮັດນ້ຳໃຊ້ນ້ຳກິນກໍແມ່ນທ່າວັງແຂ້ແຕ່ກີ້ ບ້ານໜອງຄອນ. ໜອງຄອນກໍຢູ່ແຖວນີ້ແຫຼະ ໜອງຄອນກໍໄດ້ ແຄມທ່າວັງແຂ້ນີ້ແຫຼະ. ເຂົາເຈົ້າຊິເອີ້ນຊື່ໜອງຄອນ ເພາະວ່າໜອງຕົວນັ້ນມັນມີຄອນຫຼາຍ. ນີ້ເຮົາຊິມາເບິ່ງທ່າວັງແຂ້ ແຕ່ເກົ່າເຮົາເຄີຍມາຫຼິ້ນນ້ຳ ແຕ່ກີ້ເພິ່ນເຫັນແຂ້ຢູ່ນີ້ ນີ້ວັງຕົວນີ້ ທ່າວັງແຂ້. ເຮົາເລາະກັບມາທາງເກົ່າ ມາຊົນລະປະທານ. ໂອ້ ມາຕຶກແຫບໍ່? ຝັງແກບບໍ່ ຫຼືຕຶກໂລດ? ຮະ? ຫັດເລາະຕຶກໂລດບໍ່ ຫຼືຝັງແກບ? ຕຶກຈັກບາດແຫຼະ? ຕຶກຈັກບາດແຫຼະ? ໂອ້ ມັນກຳລັງມາເມື່ອກີ້ນັ້ນແຫຼະ. ຕຶກເບິ່ງດູ ຊິເບິ່ງນີ້ໝານບໍ່? ລອງເບິ່ງດູ. ໂອ້ ຊຽນແຫເຮົາຄືໃຫຍ່ແທ້ວ່າພຸ້ນນະ. ນັ້ນບໍ່ຊຽນແຫ? ອັນ ຍັງເອົາຫ້ຳມານຳບໍ່ນະ? ເອົາລອງເບິ່ງດູ. ຖ້າເບິ່ງກ່ອນພີ່ນ້ອງເອີຍ. ມາເບິ່ງຊຽນແຫໜ້ອຍ. ເອົາ ຊາດ ໂອ້ຍ ແຫກໍໜ້ອຍໜຶ່ງເນາະ ແຫເນາະ ແຫກໍສ່ຳກັນກັບຄົນ. ໂອ້ ໜໍ່ໄມ້ຕົວນີ້ເນາະ ຄັນຫາວິທີອອກໄດ້ນີ້ໄຄ ມັນຕັນທາງຕົວນີ້ແຫຼະ ອັນຕະລາຍແຮງ ຢ້ານເຂື່ອນນັ້ນນີ້ຂາດ ຊົນລະປະທານຂາດ ມິດໃສ່ມ້ອຍ. ໂອ້ຍ ແຫຄືໜ້ອຍແທ້ວະ. ແຫກໍສ່ຳກັນກັບຄົນເນາະ. ແຫໜ້ອຍໂພດຂ້ອຍວ່າ ຄັນແຫໃຫຍ່ ເຂົາເຈົ້າມາຕຶກຢູ່ຫັ້ນໄດ້ແຕ່ປາເປົ້າເດ້ ປາເປົ້າກັບປາບູ. ແບບໃດລະບັດນີ້? ລອງດູ. ຕິດບໍ່ໄດ້ເປັນເລີຍ. ແຫໜ້ອຍໂພດ. ສອນແດ່. ລອງເບິ່ງດູ. ຕຶກແຫ ຕຶກແຫບໍ່ເປັນບໍ່? ບໍ່ ບໍ່. ໂອ້ຍ ສຽວເມຍລາວຄືບໍ່ເປັນຕຶກແຫ. ລອງດູ. ຖ້າເປັນລອງດູ ເປັນຊຽນແຫ. ແມ່ນຫຍັງ ເອົາແຈ່ວມານຳບໍ່? ເອົາມາກິນຫຍັງລະແຈ່ວ? ກິນກັບຫຍັງ? ໝາກເດື່ອ. ຫ້ຳຊິເອົາມາເຮັດຝັງແກບບໍ່? ລອງເບິ່ງດູ. ມາຝັງແກບເນາະ. ເອົາ ລອງເບິ່ງ. ຊຶບ ໂອ້ ບໍ່ໄດ້ກິນຊ້ຳ ເສັດ ຖ້ວຍແຈ່ວຂວ້ຳຖິ້ມເບິດ. ໝານຄັກ ຕຶກບາດດຽວກໍຖືກຖ້ວຍແຈ່ວເລີຍ. ໂອ້ ໝານຖ້ວຍແຈ່ວ ແລ້ວອົດກິນຊ້ຳບາດນີ້ ບໍ່ໄດ້ຊ້ຳ. ບ້າ ນ້ຳເລີກກະດອກກະເດຍ ປະມານຖ້ວມຫົວ. ໂອ້ຍ ແລ້ວ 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 ເສັດ. ເອົາ ດຶງຂຶ້ນມາເບິ່ງດູ. ປັ້ນໆເບິ່ງອັນ ແນ່ ລອງເບິ່ງອັນຝັງແກບ ຄັນໝານນີ້ຂ້ອຍກໍຊິໄປເອົາແຫມາຕຶກຝັງແກບ. ບໍ່ຖືກເນາະ ຖືກປານ້ອຍໆນະ. ປາຊິວ ໂອ້ ຖືກຕົວໜຶ່ງ ເອົາສອງ ປາຊິວ ປາຊິວ. ມາສອນກູເດີລະບິ. ເອົາ ເອົາເບິ່ງ ເອົາສອນເບິ່ງດູ ໃຫ້ຜູ້ນ້ອຍສອນຜູ້ໃຫຍ່ເບິ່ງ ອັນນີ້ລອງເບິ່ງ. ເຮັດແນວໃດ? ໂອ້ ບໍ່ເຄີຍຕຶກບໍ່ເຈົ້າ? ລອງເບິ່ງດູ. ບໍ່ມີ. ໃສ່ ເຈົ້າແຮງຊ້າຍຫຼືແຮງຂວາ? ແຮງເບື້ອງໃດ? ເຮັດແນວໃດແຫຼະ? ວ່າເລີຍ ວ່າເລີຍ. ແມ່ນຢູ່ບໍ່? ເກາະໃສ່ສອກ. ເຈົ້າແຮງຊ້າຍບໍ່ ຫຼືແຮງຂວາ? ແຮງເບື້ອງໃດ? ເບື້ອງເລີຍ. ແຮງເບື້ອງຊ້າຍ ເກາະຊ້າຍ ເກາະສອກຊ້າຍພີ້. ມາພີ້ ພີ້ ໄດ້ແລ້ວບໍ່? ເອົາມາ ຈັບ ເກາະສອກຊ້າຍ. ອັນນັ້ນເກີດຂ້າງນີ້ລະ. ນີ້ໆ ເອົາໄປໃສ່ສອກຊ້າຍ. ນີ້ບໍ່? ແລ້ວຈັບທາງນີ້ບາດນີ້. ຈັບພີ້ ຈັບນີ້ ໄລ່ໆໄປ. ເຮັດ ຈັບເຂົ້າໄປ ຮຸບ ແບ່ງເປັນສອງຕອນ. ນີ້ ເຂົ້າແບບໃດ? ຈັບແນວນີ້ ແນວນີ້ເຂົ້າໄປເລີຍ ນີ້ໆ. ໂອ້ ນີ້ ນີ້ ຮຸບໄປ. ໄປ ໄປ ໄປອີກ. ພໍແລ້ວ ແບ່ງເປັນສອງຕອນ ຕົວນີ້ມາຮຸບຕົວນີ້ອີກ. ມືເບື້ອງນັ້ນ ເບື້ອງນີ້ບໍ່? ເບື້ອງ ແບ່ງເປັນສອງຕອນ ຕົວນີ້ເອົາມານີ້ເບິ່ງ. ສອນເພິ່ນກ່ອນພີ່ນ້ອງເອີຍ. ເອົາ ມືເບື້ອງນີ້ ຈັບໃສ່ຂ້າງນັ້ນ ໃສ່ນີ້ ນີ້. ควງບາດນີ້ ລອງເບິ່ງ. ເອົາ ຈົບ. ບາດແລກ ບາດແລກ ແອບ ບາດແລກແອບຫຍັງ? ໄດ້ປາເລີຍບໍ່? ໂອ້ ຄັນໄປໄດ້ນີ້ກໍຊິກິນທັງຂີ້ມັນແຫຼະ ຂ້ອຍຊິກິນທັງຂີ້ ຄັນບາດແຫຕົວນີ້. ແບບນັ້ນແຫຼະ ໃກ້ຊິເປັນແລ້ວແຫຼະ. ອັນລອງເບິ່ງດູ ໄປຝັງແກບເບິ່ງເດີ. ຫ້ຳ ເອົາກໍຫ້ຳໄປໃສ່ແຫຼະ ລອງເບິ່ງ ຝັງໄວ້. ປະໄວ້ເຫິງເຕີບບໍ່ ຈັ່ງໄດ້ຕຶກຝັງແກບນີ້ ບໍ່ພີ່? ປະໄວ້ເຫິງເຕີບເນາະ ຝັງໄວ້. ເອົາ ລອງເບິ່ງດູ ສະລັດ. ເອົາ ມັນຢາກເອົາຕັ້ງແຕ່ຖ້ວຍແຈ່ວນີ້. ເອີຍ ບໍ່ຖືກດອກກັນແນວນີ້ ຄັນຖືກຊິກິນທັງຂີ້ມັນເດີນີ້. ບໍ່ຖືກ ບໍ່ຖືກ. ເບິ່ງ ຂ້ອຍຊິໄປພຸ້ນບາດນີ້. ໂອ້ ອັນນີ້ບໍ່ເປັນຕາພາຕົກມາຫັກບໍ່? ວັດ ອຶບ ອຶບ ຊູ ເອົາ ຫ້ຳໄປຫຼອກໃສ່ ປັ້ນໃສ່ຂີ້ດິນ ພີ່ນ້ອງເອີຍນີ້. ປັ້ນຫ້ຳໃສ່ຂີ້ດິນນີ້ ເຮັດຫຼໍ່ໆໆ ເປັນລູກກະເບົາ ແລ້ວເຮົາຈະໄປວາງໄວ້ຈຸດໃດຈຸດໜຶ່ງ ປະໄວ້ປະມານ 20 ນາທີ ຫຼື 10 ນາທີ ເຮົາຈຶ່ງໄປຫວ່ານກວມ ເພາະວ່າປາຊິມາກິນ ກິນແກບ ກິນຫ້ຳ. ຂ້ອຍເດີວ່າຜູ້ໃຫຍ່ເປັນ ຕຶກແຫເປັນ ບັດຜູ້ໃຫຍ່ບໍ່ເປັນ ຜູ້ນ້ອຍເປັນ. ຂັດເລີຍ ເອົາຫ້ຳໃສ່ໄດ້ບັດນີ້ເນາະ ຫ້ຳໃສ່ໄດ້ເປັນຫຼໍ່ໆ. ເຈົ້າບໍ່ໄດ້ມາໃສ່ໝ້ອງບໍ່? ບໍ່. ໃສ່ໝ້ອງເຈົ້າວ່າຖືກເນາະ. ໂອ້ຍ ອັນລືຂາວ ເອົາມາພຸ້ນ. ອໍ ລືຂາວໜັກນະ. ໂອ້ ເອົາ ໂອ້ ແລ້ວ ແລ້ວບໍ່ໝາກກະເບົາ? ນີ້ ຫຼໍ່ໃສ່ ມີແຕ່ຂີ້ແກບໃສ່ນີ້ ເອົາໄປວາງໄວ້ບັດນີ້ ວາງໄວ້ປະມານ 5 ນາທີ 10 ນາທີ ຫຼື 20 ນາທີແຫຼະ ເຮົາຈັກຕຶກກວມປາເຂົ້າມາກິນ. ໂອ້ ເປັນໃດໜຸ່ມ ເພິ່ນຊິຕຶກແຫພຸ້ນ. ອົບ ຊາ ໄດ້ບໍ່? ເປັນແລ້ວບາດນີ້. ນ້ອງມາທ້າທາຍ ໄດ້ ບາດນີ້ ໝານບໍ່? ໂອ້ຍ ມາແຕ່ໃສເດນີ້? ນ້ຳຫ້ວຍຫຼາຍກະດອກກະເດຍ ໄປຈົນບໍ່ໄດ້. ຊິໄປໃສລະ? ພຸ້ນ ມາຕັ້ງແຕ່ພຸ້ນ. ເອົາ ບໍ່ໄດ້ຖ່າຍດອກ ບໍ່ໄດ້ຖ່າຍດອກ ໄປໂລດ ໄປ. ເພິ່ນບໍ່ໃຫ້ຖ່າຍພີ່ນ້ອງເອີຍ. ເອົາ ບໍ່ຖ່າຍກໍບໍ່ຖ່າຍ ໄປໂລດ. ເພິ່ນມາແຕ່ຫາໜໍ່ໄມ້. ເອົາ ວາງເບິ່ງດູ ວາງໄວ້ ສຽບໄມ້ໄວ້ອີກ ຢ້ານບໍ່ຈື່ບ່ອນ. ເອົາ ເຮົາມາເບິ່ງນັກຫາປາລຸ້ນຈິ້ວພີ່ນ້ອງເອີຍ ວ່າຊິໝານຫຼືບໍ່. ຜູ້ໃຫຍ່ຕຶກບໍ່ເປັນ ແຕ່ວ່າຜູ້ນ້ອຍຕຶກແຫໄດ້. ເຮົາລໍລຸ້ນເບິ່ງວ່າເຂົາເຈົ້າຊິໝານຫຼືບໍ່ ເຂົາເຈົ້າຊິກັບພີ່ນ້ອງເອີຍ. ເອົາ ລໍລຸ້ນເບິ່ງ ເບິ່ງຊິຫວ່ານແຫ. ຮົບ ຕາໝານຢູ່ບໍ່? ມິດຊ້ອຍເໝາະ. ອ້າຍລອງເບິ່ງດູ ກວມປຸ່ມເບິ່ງ ດົນແລ້ວຊິໝານຫຼືບໍ່? ລຸ້ນເບິ່ງ ເຈັດ ມັນກວມປຸ່ມຢູ່ບໍ່? ໂອ້ຍ ເອົາ ຄັນມັນຊິໝານກໍໝານຄືເກົ່າຫັ້ນແຫຼະເນາະ. ເອົາ ລຸຍເບິ່ງ ລຸຍ ບີ ງົມມາເບິ່ງດູ ມັນໄດ້ຢູ່ບໍ່? ຄັນຄາດຊິໝານກໍໝານຄືເກົ່າຫັ້ນແຫຼະ. ກວມຢູ່ບໍ່ລະປຸ່ມມັນ? ຮະ? ຕາມຕຶກບໍ່? ປາຄໍໃຫຍ່ບໍ່? ຄືຕຶກບໍ່? ຂ້ອຍຢ້ານມັນບໍ່ກວມປຸ່ມຊ້ຳເນາະ ແຫບໍ່ໃຫຍ່ປານໃດ. ຫຶ? ຮະ? ເອົາລາກຂຶ້ນມາເບິ່ງປາຄໍໃຫຍ່ ມັນໃຫຍ່ສ່ຳໃດ? ເອົາເກາະແຫຼະ ຖອດລົງພີ້ ລົງໄປຫັກຄໍມັນນະ ປາຄໍໃຫຍ່ມັນລາກບໍ່ຂຶ້ນນະ. ຫຶ ໝົດລົງແລ້ວ. ຍັງໄດ້ ເມັດຊ່ອຍໝໍ້. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໝານ ບໍ່ໝານ. ເອົ້າ ບໍ່ໝານຈ້ະພີ່ນ້ອງເອີຍ. ເບິ່ງຊຽນແຫຕຶກປາ ຄິດວ່າຊິໄດ້ຄືຂະໜາດມາສາມຄົນ. ມາຕຶກແລ້ວບໍ່ຖືກ ບໍ່ໄດ້ພໍໂຕ. ແຫໜ້ອຍຫຼາຍພີ່ນ້ອງເອີຍ ປະມານໄດ້ບໍ່ວາໜຶ່ງນີ້ແຫຼະ ຕຶກແລ້ວ. ໄປ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຝາກສ່ຳນີ້ກ່ອນພີ່ນ້ອງເອີຍ ກັບບ້ານກັບເຮືອນກ່ອນບາດນີ້.